ເອົາ ໃຫ້ແລ້ວ ເອົາ ເຮີ້ຍ ເນາະ ງາມໆ ພີ່ນ້ອງເອີຍ. ຄ່າຊົງຄ່າສ້າງນີ້ຄືອັນເພິ່ນຈ່າຍແລ້ວຮຽບຮ້ອຍແລ້ວບໍ່ນີ້? ບໍ່ຮູ້ຈັກ ບໍ່ຮູ້ຈັກ. ໂອ້ ໂອເຄ ຕ້ອງຖາມທາງນ້ອງກຽວເພິ່ນ. ເອົາເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາຕອນນີ້ກະຊິເດີເນາະ. ປາໂທ້ເນາະ ພີ່ນ້ອງເອີຍ ເຮືອນນະເຈືອງ ປັດໃສ່ຝາແອ້ມຟົງແອ້ມຝາແລ້ວລະ ປາເນາະ ພີ່ນ້ອງເອີຍ ໃຫຍ່ຢູ່ເດ້ ພີ່ນ້ອງເອີຍ ໃຫຍ່ເນາະ. ໂອ້ ປາໂທ້ ໂອ້ ຈົນເຖິນຢູ່ເນາະ ພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ ພີ່ນ້ອງເອີຍ. ພົບເຈີກັນຊ່ວງຄ່ອຍຄ່ຳລົງແລງເນາະ ພີ່ນ້ອງເອີຍ. ທາງຊ່າງເພິ່ນເຫຼືອແຕ່ເຂົ້າບານປະຕູເນາະ ພີ່ນ້ອງເອີຍ. ເພິ່ນບໍ່ໄດ້ມາບໍ່ມື້ນີ້ ຫຼືຈັ່ງໃດເນາະ? ເອົາເນາະ ພີ່ນ້ອງ ຫັນໜ້າມາທາງນີ້ ອົມຫຍັງເດ້ບາດນີ້ເນາະ? ຫຶ? ກິນຫຍັງຫັ້ນນະ? ບໍ່ ກິນຫຍັງ? ເອີຍ ຜັກ ບໍ່ໃຫ້ບໍ່ຮ້ອງເນາະເຈົ້ານີ້. ສະບາຍດີເດີນ້ອງຮັງເດີ. ສະບາຍດີ. ໂດຍ ເຈືອງເດ້? ເຈືອງຈັກໄປໃສເອົາຜູ້ ບໍ່ຮູ້. ໂດຍ. ເພິ່ນມາແລ້ວບໍ່ ແຕ່ໄປແກ່ກ້ວຍນະ? ມາແລ້ວ. ໄປອາບນ້ຳບໍ່? ໄປອາບນ້ຳເນາະ. ຊ່າງບໍ່ມາເນາະມື້ນີ້ເນາະ? ໂດຍ ຊ່າງມາ. ຊ່າງຢຸດພີ່ນ້ອງ ເຫຼືອແຕ່ເຂົ້າບານປະຕູເນາະ. ໂດຍ. ເຫຼືອເຂົ້າບານປະຕູກັບທາສີລູກຕິ່ງເນາະ. ໂດຍ. ບັນໄດຈັກຂັ້ນນີ້? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດຂັ້ນ ແປດຂັ້ນ ເກົ້າຂັ້ນນີ້ເນາະ. ໜຶ້ງເຂົ້າ. ໃຜໄປຫາໜໍ່ໄມ້ນີ້? ໜໍ່ໄມ້. ໂອ້ຍ ຮຽບຮ້ອຍ ເວົ້າສຽງເຊີ. ໂດຍ. ບໍ່ມີໃຫ້ເນາະ ຫງາຍທົນເລີຍເດີ. ເອົາ ຂຶ້ນມານັ່ງຢູ່ເທິງພີ້ ກິນໜໍ່ໄມ້ນີ້ ກິນບໍ່ນີ້? ໂອ້ ໄມ້ຊ່ວຍເຂົ້າລາວພີ່ນ້ອງເອີຍ. ຄືເບິ່ງໃນຄລິບຄືຈັ່ງວ່າອີ່ຫຍັງ ຄືຈັ່ງວ່າມີໂຈນບໍ່? ອັນ ຄືວ່າມີໂຈນ ອັນ ຂຶ້ນເຮືອນບໍ່? ບໍ່ ບໍ່ມີ. ເອົ້າ ເບິ່ງໃນຄລິບໃຜເນາະ? ເບິ່ງໃນຄລິບບ່າວຊຽງບໍ່? ຄືວ່າມີຄົນມາຍ່າງຍາມມື້ຄືນບໍ່? ໂອ້ ເອົ້າ ອາເຈືອງເວົ້າບໍ່? ອາເຈືອງເວົ້າບໍ່? ຕ້ອງຖາມທາງອາເຈືອງເພິ່ນພີ່ນ້ອງເອີຍ. ອາເຈືອງໄປໃສເດ້ ອາເຈືອງນີ້ເນາະ. ເອົາ ດຽວຖ້າທາງອາເຈືອງມາກ່ອນພີ່ນ້ອງເອີຍ ຈັກໜ້ອຍໜຶ່ງເນາະ. ເຂົ້າເຈົ້າຄືຜົງແທ້ເນາະ. ໂດຍ. ຜົງກຸນໆ. ເຈົ້າມາແຕ່ຈັກໂມງ ເຈົ້າມາເຂົ້າ? ແຕ່ຕອນຊິນອນພຸ້ນບໍ່? ໂດຍ. ມັນຄືຈັ່ງແຂງເນາະ. ໂດຍ. ແຂງບໍ່? ຍາມກິນແຂງບໍ່? ຮະ? ມື້ແລງນີ້ກໍແຂງ. ໜຶ້ງແລ້ວ ແລ້ວກໍແຂງເດ້. ເວລາເຮົາໜຶ້ງແລ້ວ ເຮົາກິນແຂງບໍ່ເຂົ້າ? ບໍ່. ບໍ່ ມັນຜົງດີແລ້ວນະ ຈົນຮຸບໃສ່ພີ່ນ້ອງ ຜົງກຸນໆເລີຍເນາະ. ປົກກະຕິເຂົ້າເຢັນນີ້ມັນ ເຮົາບິຈົນໄດ້ບິເອົາເນາະ. ໂດຍ. ອັນນີ້ໂລດ ອໍ ໜໍ່ໄມ້ບ່າວຊຽງຊື້ມາໃຫ້. ໂດຍ. ເພິ່ນກໍຍັງຫາໄດ້ຢູ່ເນາະ ຄຸມື້ນີ້ກໍ ຫາໄດ້ ຫາໄດ້ ໄວພີ່ນ້ອງເອີຍ ຊ່າງເພິ່ນເຮັດ ຈວດຈາດຄາວດຽວເລີຍ ແລ້ວອະ. ໃຈເຢັນ ໃຈເຢັນ. ທາງແມ່ໄດ້ມາຫຼິ້ນນຳຢູ່ບໍ່? ພໍ່ແມ່ ບໍ່ ບໍ່ມາ. ໂດຍ. ມື້ຂຶ້ນເຮືອນນີ້ ຊິບອກເພິ່ນຢູ່ບໍ່? ໂດຍ. ເຈົ້າບໍ່ຊິໄປບອກເພິ່ນ ຫຼືວ່າໃຫ້ອາເຈືອງໄປ? ເຮົາກໍບໍ່ຈື່. ໃຜຊິເອົາ? ລູກຊາຍ ລູກຊາຍກໍເອົາໄປນຳບໍ່? ພາລູກຊາຍໄປນຳ. ເປັນຫຍັງຄືຢາກໄຫ້ແທ້ບັດນີ້? ຮະ? ເລີ່ມດື້ແລ້ວ ໄປເປັນແລ້ວເນາະ. ຢ່າອົມ ຢ່າອົມ ມັນເປື້ອນ. ເພິ່ນມາແຕ່ເຫິງນະບໍ່ ແຕ່ໄປແກ່ກ້ວຍ? ມາແຕ່ເຫິງ ມາແຕ່ເຊົ້າ. ຄືໄດ້ຍິນວ່າຊຽງວ່າເພິ່ນໄປຂຶ້ນກ້ວຍບໍ່? ລາວບໍ່ໄດ້ບອກ. ເພິ່ນບໍ່ໄດ້ບອກວ່າຊັ້ນ. ເນາະ ເບິ່ງ ຊິເກັບໃຫ້. ເອົາ ເອົາ ແຂງອີ່ຫຼີເຂົ້າກັນເນາະ. ໂອ້ ຜົງກຸນໆເລີຍ. ໂອ້ຍເນາະ ເມື່ອຍຄັກ. ຂ້ອຍຮ້າຍເຈົ້າເດ້ນີ້ ຂ້ອຍຮ້າຍເດ້ນີ້. ອ້າວ ອໍ ເພິ່ນປູກແລ້ວເນາະ ສວນມັນໄດ໋ນີ້ເນາະ. ໂອ້ ພີ່ນ້ອງເອີຍ ເພິ່ນປູກແຕ່ມື້ໃດນີ້? ສອງມື້ ສາມມື້. ປູກໄວເນາະ ທາງນີ້ເນາະ. ສອງຄົນ ປູກສອງຄົນ. ສວນໃດລະ ສວນໃຜນີ້ນະ? ສວນເຮືອນຫຼັງນີ້ບໍ່? ເຮືອນທີ່ເຈົ້າຕໍ່ໄຟນຳເພິ່ນນີ້ບໍ່? ບໍ່ ສວນຫຼັງ ຄື ເຮືອນອັນ ບ້ານແມ່ຍ່າ ເຮືອນແມ່ຍ່າ. ອໍ ເຮືອນຍ່າເຈົ້າບໍ່ນີ້? ສວນເຮືອນຍ່າເຈົ້າບໍ່ນີ້? ບໍ່ ເຮືອນກໍ ເຮືອນໃກ້ໆເຮືອນຍ່າເຈົ້າຫັ້ນບໍ່? ໂດຍ. ເຂົ້າກະ ໃຫ້ກວ່າເຂົ້າສອງສາມມື້ແລ້ວ ເຂົ້າມັນບໍ່ມີຢາງເນາະ. ຄືເຂົ້າບໍ່ມີຢາງ. ຊື້ເອົາບໍ່ເຂົ້ານີ້ນະ? ບ່າວຊຽງຊື້. ບ່າວຊຽງຊື້ມາ. ເພິ່ນວ່າປົກກະຕິຄັນເຂົ້າມັນຊືດມັນຫຍັງແນວນີ້ ເຂົ້າມັນນີ້ ຄົນບໍ່ຄ່ອຍສຳບາຍ ເພິ່ນວ່າເນາະ. ເອົາ ບາດນີ້ ຈັກອັນໃດຊິແລ່ນໜຶ້ງເຂົ້າ ຈັກຊິໄດ້ ຊິແລ່ນຄຸບລູກ ພີ່ນ້ອງເອີຍ. ໄດ້ອາຫານຫຍັງກິນແລງ? ກິນໜໍ່ໄມ້. ກິນໜໍ່ໄມ້ນີ້ບໍ່? ຊ່ວງນີ້ກໍຫາຍາກຢູ່ໄດ໋ ໜໍ່ໄມ້ຊ່ວງນີ້ເນາະ. ບໍ່ຄ່ອຍມີແລ້ວພີ່ນ້ອງເອີຍ ເລີ່ມເບິດແລ້ວ ໜໍ່ມົງໜໍ່ໄມ້ນີ້ກະ. ໂທເອົາກໍບໍ່ໄດ້ບໍ່ແມ່ ແລະແມ່ເຈົ້າມື້ຂຶ້ນເຮືອນ ເຈົ້າມີເບີເພິ່ນຢູ່ບໍ່? ບໍ່ມີ. ບໍ່ມີ. ເພິ່ນໃຊ້ໂທລະສັບຢູ່ບໍ່? ໃຊ້ໂທລະສັບ. ອ້າຍຂ້ອຍ. ໃສ? ອ້າຍເຈົ້າ. ໂດຍ. ເຈົ້າມີເອື້ອຍນ້ອງກັນຈັກຄົນ? ແມ່ນ ເອື້ອຍເຮົາສອງຄົນ. ອ້າຍເດ້? ອ້າຍໜຶ່ງຄົນ. ອ້າຍໜຶ່ງຄົນ. ໂດຍ. ນ້ອງເດ້? ນ້ອງສອງ. ໂອ້ ເອື້ອຍສອງ. ໂດຍ. ອ້າຍໜຶ່ງ. ໂດຍ. ນ້ອງສອງ ພໍດີເປັນຫົກຄົນເນາະ ຄອບຄົວເຈົ້າເນາະ. ມາແຕ່ອັນຫຍັງຫັ້ນນະ ມາແຕ່ຫາກິນບໍ່ນີ້ນະ? ໂດຍ. ຜູ້ ພີ່ນ້ອງເອີຍ ມາແຕ່ຫາປູຫາປາເນາະ. ຢ່າອົມແມ ສາຍແອວມັນເປື້ອນ. ເອີຍ. ກຳລັງຄັນແຂ້ວເນາະ. ໂດຍ. ແຂ້ວອອກແລ້ວບໍ່? ແຂ້ວ ອອກແລ້ວ. ອີກຈັກເດືອນ? ຕອນນີ້ໄດ້ຈັກເດືອນເລີຍ ເຈົ້າທ້ອງ? ບໍ່ຮູ້. ບໍ່ຮູ້. ໂດຍ. ຮອດບໍ່ປະມານ 2 ເດືອນ? ບໍ່ຮູ້. 2 ເດືອນກໍເຫຼືອອີກ 7 ເດືອນເນາະ ເຫຼືອອີກ 7 ເດືອນກໍນ້ອງພລັກກໍຊິໄດ້ນ້ອງອີກແລ້ວນີ້. ໄດ້ໄປຝາກທ້ອງນະບໍ່? ບໍ່. ບໍ່ໄດ້ໄປເລີຍ. ຄືບໍ່ໄປ? ເລື່ອງມີວຽກຕະຫຼອດ. ໄປແລ້ວລະ ເວລາເຮົາເປັນໄຂ້ເປັນຫຍັງແຫຼະ ໃຫ້ທາງໝໍເພິ່ນຈັດໃຫ້ ເປັນຢາເປັນຫຍັງ ຕົວໃດມັນກິນໄດ້ກິນບໍ່ໄດ້ ໝໍເພິ່ນກໍຊິໄດ້ຈັດໃຫ້. ຄັນເຮົາໄປໃນນີ້ ເຮົາບໍ່ໄປແຫຼະ ເວລາເປັນໄຂ້ເປັນຫຍັງ ເຮົາກິນຢາ ມັນກໍສ່ຽງກັບເຮົາຫັ້ນແຫຼະ ສ່ຽງກັບລູກກັບເຕົ້າເຈົ້າຫັ້ນແຫຼະ. ຢ້ານລູກອອກມາບໍ່ສົມບູນ. ນ້ອງພະລັກນີ້ກໍໄດ້ໄປຝາກທ້ອງຢູ່ບໍ່? ຝາກບໍ່? ຝາກຢູ່ບ້ານດົງນີ້ບໍ່? ໂດຍ. ທາງເບົາຊຽງໄດ້ເຂົ້າມາຢູ່ບໍ່ມື້ນີ້? ເຂົ້າມາ. ເຫັນເພິ່ນໂທຫາ ຂຶ້ນມາບໍ່ເຫັນເພິ່ນພີ່ນ້ອງ. ເພິ່ນໄປທາງໃດລະ? ພະລັກ ພະລັກ. ກຳລັງເລີ່ມຄັນແຂ້ວ ເຫັນຫຍັງກໍຢາກກັດຢາກຂົບເບິດພີ່ນ້ອງ. ກຳລັງດື້. ກົ້ນລະບໍ່ມັນ? ຍັງ. ຍັງ. ໂດຍ. ຂຶ້ນເຮືອນຂຶ້ນຫຍັງແລ້ວພຸ້ນແຫຼະເນາະ. ໂດຍ. ໄດ້ຫາມື້ຫາວັນໄວ້ລະບໍ່ຂຶ້ນເຮືອນນີ້? ເຮົາບໍ່ຮູ້. ເຮົາບໍ່ຮູ້. ໂດຍ. ໂອ້ຍເນາະ ພີ່ນ້ອງເອີຍ ນ້ອງແຊສອງ ນ້ອງແຊກໍເຮົາບໍ່ຮູ້. ເຈົ້າມາເຮັດວຽກຢູ່ພີ້ບໍ່ ຈັ່ງໄດ້ພໍ້ກັບອາເຈືອງແຕ່ກີ້ນະ ຫຼືວ່າມາເຮັດວຽກຢູ່ບ້ານດົງນີ້ບໍ່ ຫຼືວ່າທາງອາເຈືອງເພິ່ນໄປຫຼິ້ນຢູ່ພຸ້ນ? ອາເຈືອງໄປຫຼິ້ນ. ອາເຈືອງໄປຫຼິ້ນ. ໂດຍ. ປາໂທ້ເນາະ ປີນພູປີນຜາໄປເລີຍ. ໂດຍ. ຍາມໃດ ແຕ່ຍາມຝົນຕົກກໍໄປບໍ່? ຍາມຝົນຕົກກໍໄປ. ປາໂທ້ ຂັບລົດນີ້ແຫຼະໄປເນາະ. ຂັບລົດ. ໂດດປີນພູເລີຍພີ່ນ້ອງ. ນ້ອງໂອກໄປເລີຍຕິ ໄປຈັກຄົນນະ? ສອງສາມຄົນ. ໝົດຜູ້ບ່າວບ້ານນີ້. ເພິ່ນໄປຫາເຈົ້າຈັກເທື່ອຈັ່ງໄດ້ຕົກລົງປົງໃຈຢູ່ນຳກັນບັດ? ໄປເລື້ອຍຢູ່ບໍ່? ລາວໄປເລື້ອຍ. ບັກໄກໆເນາະ ບໍ່ແມ່ນໃກ້ໆເດ້ນີ້ພີ່ນ້ອງເອີຍ ຄວາມຮັກພີ່ນ້ອງເອີຍ. ທາງຍາກລຳບາກສ່ຳໃດກໍ ລາວໄປ ໄປເນາະ. ຝົນຕົກ ຟ້າລົງ ທາງມີແຕ່ຂີ້ຕົມກໍບຸກໄປ. ໄປ ໄປຍາມມື້ຄືນກໍກັບມາອີກບໍ່ບັດນີ້? ກັບມາອີກ. ລາວບໍ່ໄດ້ນອນ. ປະມານຈັກໂມງເພິ່ນມາ? 11 12 ໂມງ. ປາດໂທ້ ຖືວ່າລົດກໍບໍ່ໄດ້ມີຕາອີກບໍ່ນີ້? ຕອນນັ້ນມີຢູ່. ລົດກໍບໍ່ມີຕາພີ່ນ້ອງເອີຍ. ຄວາມຮັກນີ້ເນາະ ຍາກສ່ຳໃດກໍໄປພີ່ນ້ອງເອີຍ. ອຶບ ມີແຕ່ຢາກຖິ້ມເຈົ້ານີ້ ເອົ້າ. ນີ້ ຢ່າອົມແມ ມັນເປື້ອນ. ມື້ວານນີ້ທາງຊ່າງເພິ່ນມາບໍ່? ບໍ່. ມື້ວານນີ້ກໍບໍ່ໄດ້ມາ. ໂດຍ. ມື້ນີ້ກໍບໍ່ໄດ້ມາ. ເພິ່ນຖ້າໃຫ້ສີວົງກົບນັ້ນແຫຼະແຫ້ງພີ່ນ້ອງເອີຍ. ໄປ ດຽວໄປເບິ່ງຊິວົງ ເອີຍ ບໍ່ແມ່ນວົງກົບພີ່ນ້ອງເອີຍ ບານປະຕູເນາະ. ດຽວມາເບິ່ງກ່ອນພີ່ນ້ອງເອີຍ. ມາເລາະເບິ່ງກ່ອນເນາະ. ຜູ້ ພີ່ນ້ອງເອີຍ ງາມໆເນາະ. ໂອ້ ສີໄມ້ເລີຍເດ້ພີ່ນ້ອງເອີຍ. ເຫຼືອມເມົາໆເລີຍເນາະ. ງາມໆ. ອັນປະຕູໃຫຍ່ນີ້ກະເອົາເປັນບານດຽວເລີຍເນາະ. ໂດຍ. ຄັກໆໆ ພີ່ນ້ອງເອີຍ ສອງ ສີ່ ຫົກ ສອງ ສີ່ ຫົກ ຢູ່ເຮືອນສອງບໍ່? ໂດຍ. ທັງເບິດແປດເນາະ. ຕົ້ນໄມ້ມາປູກລອບໆນີ້ບັດນີ້ ຕົ້ນໝາກມ່ວງໝາກຫຍັງ. ຢ່າອົມເດີ ຢ່າໃຫ້ເພິ່ນອົມນັ້ນນະ. ໄປ ພາຂຶ້ນເບິ່ງເທິງເຮືອນແດ່ ງາມຢູ່ບໍ່? ຮຶບ ຮຶບ ປຶບ ໂອ້ ຄັກໆໆໆ ງາມເນາະ. ງາມໆ ພີ່ນ້ອງເອີຍ. ມີແຕ່ເພິ່ນມາໃສ່ບານປະຕູ ແລ້ວກໍຄືຈົບບັດນີ້ເນາະ ພີ່ນ້ອງເອີຍ. ຄັກຫຼາຍ ຄັກຫຼາຍ. ເຢາະ ເຢາະ ເອີຍ ເພິ່ນຍັງກິນເຂົ້າກ່ອງ ນົມກ່ອງຢູ່ບໍ່? ບໍ່ ກິນເຂົ້າໜ້ອຍນັ້ນ. ແຕ່ວ່ານົມນີ້ຍັງກິນນົມກ່ອງຢູ່ເນາະ? ໂດຍ. ຫຼືວ່າກິນນົມເຈົ້າເອງ? ກິນນົມກ່ອງ. ນ້ອງພະລັກຊິໄດ້ເຮືອນງາມໆຢູ່ແລ້ວບັດນີ້ເນາະ. ຮ້າຍຫຍັງອັນນີ້? ບໍ່ ຮ້າຍຫຍັງອັນນີ້? ຮະ? ຕອນທີ່ ມາ ມາ ຂໍ ຂໍມາ ຮະ ຮະ ເອົາເດີ ເອົາກັນເດີ. ເອົາ ຮ້າຍແລ້ວ ເອົາ. ເຮີ້ຍເນາະ ງາມໆ ພີ່ນ້ອງເອີຍ. ຄ່າຊົງຄ່າສ້າງນີ້ຄືອັນເພິ່ນຈ່າຍແລ້ວຮຽບຮ້ອຍແລ້ວບໍ່ນີ້? ບໍ່ຮູ້ຈັກ. ບໍ່ຮູ້ຈັກ. ໂອ້ ໂອເຄ ຕ້ອງຖາມທາງນ້ອງເຈືອງເພິ່ນພີ່ນ້ອງ. ເນາະ ປະສະປະ ລົງດຸ່ມພຸ້ນໄປ. ກັບເຂົ້າກັບນ້ຳເອົາມາໄວ້ຢູ່ເທິງບັດນີ້ເນາະ. ໂດຍ. ແກງໜໍ່ໄມ້. ແກງໜໍ່ໄມ້. ແກງໜໍ່ໄມ້ ຊີ້ນແຫ້ງ ພີ່ນ້ອງເອີຍ. ເອົາສຽງຊື້ມາໃຫ້ບໍ່? ຊື້ແຕ່ຕອນລະມາ. ຕອນລະມາ ຍັງບໍ່ເບິດຢູ່. ເດີ ເອົາໄວ້ປ້ອນໄອ້ນ້ອງພະລັກບໍ່? ຫ່ານຖິ້ມແລ້ວກັບໄຜນີ້ກະ ເອີຍເນາະ. ນ້ອງອາເຈືອງເພິ່ນໜ້າຈະຍັງບໍ່ມາ ແຕ່ໄປຂຶ້ນກ້ວຍບໍ່ເນາະ ພີ່ນ້ອງ. ໜ້າຈະເຈົ້າໄປ ເຈົ້າໄປແຕ່ວ່າທີ່ ເອົາ ໂອເຄ ສະປາ ມີແຕ່ວ່າທາງອ້າຍກໍຊິໄດ້ເຂົ້າໄປຫາທາງນ້ອງມາຍນ້ອງທາຍເພິ່ນກ່ອນ ພີ່ນ້ອງ. ບໍ່ໄດ້ເຂົ້າໄປຫາແຕ່ດົນແລ້ວເນາະ ໄປຢ້ຽມໄປຢາມທາງນ້ອງມາຍນ້ອງທາຍເພິ່ນກ່ອນເນາະ. ໂອເຄ ສະປາ ເອົາ ສະບາຍດີເດີເນາະ. ໂດຍ ໄປ ພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີ ພີ່ນ້ອງເດີ. ພົບເຈີກັນໃນຄລິບໜ້າເນາະ. ສຳລັບຄລິບນີ້ ລ່ຳລາເລີຍເດີ ພີ່ນ້ອງເດີ. ສຳບາຍດີ.